ເກົ່າ. ປູຕິນຫຼົງອຳນາດວ່າຊັ້ນ, ຄິດໃຫຍ່ຕ້ອງການເພີ່ມສະຫະພາບໂຊວຽດເກົ່າ. ທຳອິດແມ່ນວາງແຜນຕ້ອງຍຶດຢູເຄຣນກ່ອນ, ໂດຍຫາເລື່ອງໃສ່ຄວາມ ແລະ ໃຊ້ຄົນຣັດເຊຍມາຍຸຍົງປຸກປັ່ນຢູ່ໃນຢູເຄຣນນັ້ນແຫຼະ. ແຕ່ໃນທີ່ສຸດມັນບໍ່ໄດ້, ເອົາຊະນະບໍ່ໄດ້. ອັນນີ້ແຫຼະພີ່ນ້ອງ. ດັ່ງນັ້ນເປັນຫຍັງອາເມລິກາເປັນຫຍັງບໍ່ໄປເຮັດສົງຄາມໃນລາວ? ຍາລຸງໂພເພິ່ນວ່າໄປເຮັດສົງຄາມໃນຫວຽດນາມ ເພາະວ່າລາວບໍ່ໃຫ້ເຮັດ. ສຸວັນນະພູມມາກີດກັນບໍ່ໃຫ້ອາເມລິກາຕັ້ງຖານທັບໃນລາວ. ເລື່ອງຂອງມັນກໍເປັນເທົ່ານີ້. ມັນເປັນຄວາມຜິດຂອງຄົນລາວເອງ ທີ່ຂະເຫຍີງຂະຫຍອງ ຂຶງຂັງມັງມໍ ບໍ່ໃຫ້ອາເມລິກາເຂົ້າມາຢຽບດິນລາວ, ບໍ່ໃຫ້ມາຕັ້ງຖານທັບໃນລາວ. ກໍເລີຍເປັນສົງຄາມລັບຫັ້ນແຫຼະ, ເປັນ Secret War ຫັ້ນແຫຼະ. ຍ້ອນວ່ານາຍົກລາວບໍ່ຕ້ອງການອາເມລິກາ, ບໍ່ຕ້ອງການຖານທັບອາເມລິກາ, ຂີ້ໂມ້ອວດສະຫາວ, ທ່ຽວໄປແລ່ນໄປຫາຈີນ, ທ່ຽວແລ່ນໄປຫາໂຊວຽດ, ເຈລະຈາຂໍເປັນກາງ. ຄວາມເປັນກາງທຳໃຫ້ປະເທດຫາຍະນະ. ນີ້ລາວນະ ຍາລຸງໂພ ຍ້ອນການຕັດສິນໃຈຄືຄົນຄູ່ມື້ນີ້ແຫຼະ. ເຂົາລຸກລານໂຕເອງ, ໂຕເອງປະກາດຈຸດຢືນເປັນກາງ, ບໍ່ເຂົ້າຂ້າງໃດ, ບໍ່ເວົ້າການເມືອງ, ບໍ່ຕໍ່ສູ້, ບໍ່ຕໍ່ສູ້, ລະບອບໃດມາຂ້ອຍກໍຢູ່ນຳໄດ້. ຄວາມເວົ້າຂອງຄົນ ມັນເວົ້າງ່າຍ. ຂ້າພະເຈົ້າພໍຢາກວ່າ ຖ້າມຶງຢູ່ໄດ້ ມຶງແລ່ນຕາຍມາຫຍັງອາເມລິກາ? ມຶງແລ່ນຕາຍມາຫຍັງປະເທດຝຣັ່ງເສດ? ມຶງແລ່ນຕາຍມາຫຍັງປະເທດການາດາ? ພໍຢາກວ່າພຸ້ນແລ້ວ. ມັນເວົ້າຈັ່ງໃດບໍ່ສົນໃຈ, ຂ້ອຍບໍ່ສົນໃຈການບ້ານການເມືອງ. ລະບອບໃດມາຂ້ອຍກໍຢູ່ນຳໄດ້. ເອົາ ຢູ່ນຳໄດ້ ມຶງແລ່ນມາຕາຍພີ້ສັງ ກໍບໍ່ຢາກຖາມ ແມ່ນບໍ່ລະ? ຄົນມັນເວົ້າບໍ່ຄິດ. ຄັນມັນຢູ່ນຳໄດ້ ໃຜຊິຢາກຈາກປະເທດໂຕເອງ? ແມ່ນບໍ່ພີ່ນ້ອງ? ທ່ານຜູ້ຟັງຜູ້ຊົມທຸກທ່ານ ຄິດເບິ່ງດູ. ຄົນເວົ້າມັນງ່າຍຢູ່ວ່າ ອັນໃດຂ້ອຍກໍຢູ່ນຳໄດ້, ລະບອບໃດຂ້ອຍກໍເອົານຳໄດ້, ຂ້ອຍໄປຂ້ອຍມາ ຂ້ອຍບໍ່ສົນການເມືອງ ເພິ່ນວ່າ. ໂອ້ຍ ມຶງຄືເປັນຜູ້ດີແທ້, ມຶງຄືເປັນຜູ້ສະຫຼາດແທ້, ມຶງຄືເປັນເທວະດາບໍ່ເນາະ? ພັດແລ່ນຕາຍມາພີ້ສັງ ຄືວ່າມຶງຢູ່ນຳໄດ້. ຂ້າພະເຈົ້າເອົາຄຳນີ້ອອກມາ ອ້າປາກສ່ອງປ່ອງ. ບໍ່ມີຄຳຕອບ, ບໍ່ມີຄຳແກ້ໃດ. ຄົນມັນຢູ່ນຳໄດ້ ມັນເວົ້າໄດ້ລະບໍ່? ຄັນລູກສຸວັນນະພູມມາກໍຍັງໜີມາຕາຍຢູ່ພີ້ ເມືອງຝຣັ່ງ ເມືອງອາເມລິກາເບິດ. ອົດສະຕາລີ ຝຣັ່ງເສດ ອາເມລິກາເບິດ, ໜີມາຢູ່ພີ້ເບິດ. ເຫັນບໍ່ລະ? ຄັນວ່າມັນຢູ່ນຳໄດ້ ມັນບໍ່ໜີມາ ຄົນເຮົານະ. ເດັກນ້ອຍຫົວທົ່ວໂປ້ມືນີ້ກໍຍັງໜີນະ, ລອຍຂ້າມນ້ຳນະ. ໝາມັນກໍຍັງລອຍນຳຄົນນະ. ຊ້າງມັນກໍຍັງໜີມາເມືອງໄທນະ. ຊ້າງໜີມາເມືອງໄທຈົນໝົດຈາກເມືອງລາວ ໜີເປັນຝູງເປັນຝູງ. ມັນຂ້າມຢູ່ແຖວທ່າແຂກນີ້ນະ, ຊ້າງມັນໜີມາ. ຂ້າພະເຈົ້າໄດ້ຍິນຂ່າວຢູ່ໃດ໋, ຊ້າງມັນກໍຍັງໜີໃດ໋, ມັນຢູ່ນຳລາວບໍ່ໄດ້ໃດ໋. ມັນລັກໜີໃດ໋. ງົວປ່າກະທິງປ່າໜີເບິດ. ມັນແຕກ, ມັນໜີຈາກພວກນັ້ນໃດ໋, ມັນບໍ່ມັກໃດ໋, ມັນລອຍຂ້າມນ້ຳໃດ໋ ຊ້າງກໍໄດ້. ມັນອົບພະຍົບເໝືອນກັນ. ແລ້ວອ້າຍມະນຸດນີ້ມັນຈະຢູ່ທຳໄມ? ມະນຸດມັນເຫັນຄວາມໂຫດຫ້ຽມ, ມັນເຫັນຄວາມປ່າເຖື່ອນ, ມັນເຫັນຄວາມບໍ່ຍຸຕິທຳ, ມັນກໍຕ້ອງໜີ. ແລ້ວຕອນນີ້ມັນຊິມາເວົ້າວ່າມັນໄດ້ຕີນຕົກອາເມລິກາ ແລ້ວມັນວ່າ ເອີຍ ຂ້ອຍຢູ່ນຳໃຜກໍໄດ້ ມັນວ່າ. ດຽວນີ້ຂ້ອຍກໍທ່ຽວເມືອລາວຢູ່ວ່ຳໆ ວ່າຊັ້ນເດ້ ມັນວ່າ. ເສືອຍັງໜີແມ່ນບໍ່? ນີ້ແຫຼະ ແລ້ວກໍເບິ່ງເອົາ ແລ້ວພວກມັນຢູ່ໃນອາເມລິກາ ມັນ ພີ່ສັງ ນາມສະກຸນອີ່ຫຍັງຫັ້ນນະ ເອົາທຸງຊາດ ທຸງລາວຂຶ້ນມາປິວແວະໆຢູ່ ແລ້ວກໍຖ່າຍວິດີໂອມາທ້າທາຍນະ. ເອົາໄປຟ້ອງແດ່ເດີພີ່ນ້ອງເດີ ຈັດການໃຫ້ແດ່. ພວກມັນເກັ່ງນີ້ ຂ້າພະເຈົ້າຢາກເຫັນຄົນຈັດການ. ໃນອາເມລິກາ ຄົນມີຄວາມຮູ້ຄວາມຫຼັກ ທະນາຍຄວາມກໍບໍ່ອຶດ, ຄົນເກັ່ງກໍບໍ່ອຶດ, ຄົນມີການສຶກສາກໍບໍ່ອຶດ. ເປັນຫຍັງໃຫ້ພວກນີ້ມັນອອກມາແຊກແຊງ? ຂ້ອຍອາຍຸ 14 ປີກໍຍັງໜີແນ່ ໄວລຸ້ນນະ 14 ປີກໍຍັງໜີເນາະ ອາມິໂກ. ຫຼັກໄຟຟ້າ ຄັນມັນໜີໄດ້ ມັນກໍຊິໜີໄດ໋. ຕົ້ນໄມ້ ຄັນມັນຍ້າຍໄດ້ ມັນກໍຊິຍ້າຍໄດ໋. ມັນບໍ່ມັກ ຢ່າມາຕັດຂ້ອຍໄດ໋ ຂ້ອຍຊິຍ້າຍໄປເມືອງໄທພຸ້ນນະ ທີ່ລັດຖະບານເຂົາປົກປ້ອງພຸ້ນ ມັນຊິຍ້າຍໄປ. ຖ້າຕົ້ນໄມ້ມັນປາກເປັນ ມັນກໍຊິຍ້າຍໄປ. ມັນຢາກຫາບ່ອນປອດໄພໄດ໋. ເວົ້າຫຍັງສະຄົນ ຄົນນີ້ມັນກໍມີຫົວໃຈ ມີຈິດວິນຍານ ມີຄວາມຮູ້ສຶກ. ສະບາຍດີນານາ. ແມ່ນຫຍັງມັນກໍຢາກຍ້າຍໄປ, ໝາກໍຢາກລອຍຂ້າມນ້ຳຂອງໄປ. ນີ້ ຄູ່ມື້ນີ້ປະເທດໄທຮູ້ຈັກວ່າ ໂອ້ ຄົນລາວນີ້ມັນທຸກມັນຍາກເນາະ. ເອົ້າ ເຮັດຂົວໃຫ້ມັນມາເອງ, ສ້າງຂົວຂຶ້ນຫຼາຍໆ ມັນກໍໄຫຼເຂົ້າປະເທດໄທບໍ່ອັ້ນນະບາດນີ້. ໄປ ອຸ້ມລູກຜູກໝາໄປພຸ້ນແຫຼະ, ທຳງານພຸ້ນແຫຼະ. ເຈົ້າຢ້າວລູກສຸວັນນະພູມມາ ຢູ່ໂອກແລນ ໃກ້ກັບແຊນຟຣານຊິສໂກນັ້ນ ກໍເປັນຈັ່ງຊັ້ນແຫຼະ. ເປັນເຈົ້າຢູ່ ບໍ່ປາກບໍ່ຕິງ. ພໍ່ແມ່ຕາຍ, ພໍ່ແມ່ບໍ່ໄດ້ຮັບຄວາມເປັນທຳ, ບ້ານເມືອງລົ້ມຈົມ. ເຈົ້າເປັນລູກເຈົ້າລູກນາຍ, ລູກສຸວັນນະພູມມາ, ເຈົ້າຊິມາເປັນເຈົ້າແລ້ວມິດຢູ່ຫັ້ນນະ. ເຈົ້າຕ້ອງຄິດໄດ໋, ເຈົ້າຕ້ອງຄິດໄດ໋. ເຈົ້າຊິມານອນຫຼັບຝັນດີຢູ່ນະ. ພໍ່ເຈົ້າເຮັດເປັນວ່າໃດ? ເຂົາດ່າກະດູກຮ້ອນຢູ່ນັ້ນ, ເຈົ້າຄິດແມ? ຄວາມຄິດຂອງເຈົ້າ. ຍາມເພິ່ນດີໃຈນະ, ເພິ່ນເອົາມາລວມກັນສອງຄົນ, ເພິ່ນສູບຢາປົກປົກ, ຊັກໄມ້ກ່ອນເຖົ້າ, ສູບຊີກາ, ໄມ້ກ່ອນເຖົ້າຫ້ອຍສອກ. ໂອ້ຍ ເວນ 500 ມຶງເອີຍ. ອັນນີ້ລະມັນຫຼອກໃຫ້ຄົນຕາຍ. ຜູ້ໃດຫຼົງເຊື່ອພາກັນຕາຍ. ມັນເຂົ້າມາກໍຍ້ອນນີ້ແຫຼະ, ຍ້ອນບັກໄກສອນ, ບັກສອນໄຊ, ພວກບັກທອງລຸນນີ້ແຫຼະເອົາເຂົ້າມາ. ມັນປະສົມພົນລະເມືອງແລ້ວ, ມັນຊິໃຫ້ລາວເປັນແນວອື່ນໄປແລ້ວ. ນີ້ ນີ້ແຫຼະ ຄິດແມ, ໃຫ້ຄິດແມພີ່ນ້ອງ. ມັນກໍເຮັດໄປຊັ້ນແລ້ວ, ມັນເຮັດໄປຊັ້ນແລ້ວ. ມັນບໍ່ໄດ້ເຄົາລົບສາສະໜາດອກ, ບັກທອງລຸນບໍ່ມີສາສະໜາ. ພວກຜີເຜດພາມທຳມັນບໍ່ມີດອກ. ພວກຂີ້ກະຕືກນີ້ແມ່ນ. ດັ່ງນັ້ນຄົນລາວພໍແລ້ວ, ພໍຕື່ນແລ້ວຄົນລາວນັ້ນ. ຊິນອນດົນຫຼາຍ. ຂ້າພະເຈົ້ານີ້ເບື່ອຄົນນອນດົນຫຼາຍເດ້. ພໍຕື່ນແລ້ວ, ພໍເຂົ້າໃຈແລ້ວວ່າມັນເກີດຫຍັງຂຶ້ນກັບບ້ານກັບເມືອງ. ຊິມາເອົາໂຕລອດຍອດດີວ່າ ຂ້ອຍຢູ່ນຳໃຜກໍໄດ້, ລະບອບໃດກໍໄດ້ວ່າຊັ້ນ, ຂ້ອຍບໍ່ສົນການເມືອງວ່າຊັ້ນ. ໂອ້ຍ ອີຫຼ້າ, ເຈົ້າກໍຊິເວົ້າງ່າຍຫຼາຍທ້ອນ. ບັດຍາມເຈົ້າໜີຕາຍລອຍຂ້າມຂອງມານະ, ມານອນຢູ່ໃນຫ້ອງ 4 ແມັດກາເຣ, 10 ຄົນນອນຮ່ວມກັນເປັນ 4-5 ປີໃນສູນນັ້ນນະ. ບາງຄົນກໍຖືກຂົ່ມຂືນ, ບາງຄົນກໍຖືກສວຍໂອກາດ, ບາງຄົນກໍຖືກປຸ້ນ, ບາງຄົນກໍຖືກຂ້າ, ບາງຄົນກໍຕາຍໄຫຼນ້ຳ. ແນ່ ຢູ່ໃສວ່າເຈົ້າຢູ່ນຳໄດ້ນະ? ຊິຢູ່ນຳໄດ້ແນວໃດ? ເຫັນບໍ່ລະ? ມັນເວົ້າງ່າຍ. ມີບາງຄົນເຮັດແບບນັ້ນ. ມື້ວານນີ້ ເຫັນຄົນຜີບ້າຜູ້ໜຶ່ງ, ນ້ອງສາວຢູ່ອາເມລິກາສົ່ງມາ. ເຂົາສົ່ງວິດີໂອມາພີ່ນ້ອງ. ໝໍນັ້ນຄືຊິບ້າ. ໃສ່ເສື້ອກາເດືອນ, ໝວກໃສ່ກາຊ້າງສາມຫົວ. ໄປຖຽງເຂົາ ເຫັນເຂົາຕິດຊ້າງສາມຫົວອັນດຽວ ໄປຖຽງເຂົາຢູ່ວຳໆຢູ່. ໝໍນີ້ກໍໝາບ້າບໍ່ພໍປົວພີ່ນ້ອງ ບ້າບໍ່ພໍປົວ. ຄົນປະເພດນີ້ນະ ຢູ່ບ່ອນໃດກໍຮົກບ່ອນນັ້ນພີ່ນ້ອງ. ມັນຮົກບ່ອນນັ້ນ. ໃນປະເທດອາເມລິກາ ເຈົ້າຊິເຮັດຫຍັງກໍໄດ້ ແຕ່ວ່າເຈົ້າຕ້ອງເບິ່ງໂຕເຈົ້າເອງໄດ໋. ຄືຄົນບໍ່ມີການສຶກສານີ້ແຫຼະພີ່ນ້ອງ. ແປກ ອັນນີ້ພີ່ນ້ອງ ໃຜກໍບໍ່ເອົາກິນເຂົ້າປຽກນະ ບໍ່ແນວນັ້ນ ຄືຊິແມ່ນຄົນບ້າ ເຂົາເລີຍບໍ່ຊາ. ເຂົາບໍ່ຊາ ເຂົາກໍຖ່າຍວິດີໂອສົ່ງມາໃຫ້ເບິ່ງ. ເຮົາກໍໄປດ່າຄົນບ້າ ເຂົາກໍຈັກຊິດ່າແນວໃດ ມັນບ້າ ມັນເບິດປັນຍາແລ້ວ ຄົນປະເພດນັ້ນ. ຄົນໃຊ້ການບໍ່ໄດ້ ເຂົາຮ້ອງວ່າຄົນໃຊ້ການບໍ່ໄດ້. ອັນນີ້ແຫຼະ. ດັ່ງນັ້ນ ຄົນລາວ ຄົນໄທ ພີ່ນ້ອງທຸກທ່ານທີ່ຟັງຢູ່ນີ້ນະ ບໍ່ແມ່ນແຕ່ເວົ້າເລື່ອງບັນຫາລາວໃດ໋ ເວົ້າເລື່ອງບັນຫາຂອງໂລກ ເວົ້າເລື່ອງຄວາມຈິງ ສະທ້ອນຄວາມຈິງອອກມາ ວ່າມັນຈະມີຜົນກະທົບໃນພູມິພາກເອເຊຍເຮົານີ້. ຈີນນີ້ບໍ່ຢຸດບໍ່ລະ ບໍ່ລົດບໍ່ລະ. ຖ້າເຂົາບໍ່ໄດ້ປຽບໝູ່ ຖ້າເຂົາບໍ່ຊະນະໝູ່ ເຂົາຈະບໍ່ຢຸດ. ມີບາງຄົນວ່າຕ້ອງຮ່ວມມືກັບເຂົາ ຮ່ວມມືກັບເຂົາ ເຈົ້າກໍຈົບເລັວກວ່ານັ້ນ. ນີ້ ບັນຫາກຳລັງໃຫຍ່ຂຶ້ນໃນປະເທດເພື່ອນບ້ານເຮົາ ຂອງເຮົາ ຄືປະເທດໄທທຸກວັນນີ້. ຄວາມຮຸນແຮງເກີດຂຶ້ນຖືກຍ່ອມຍ່າແບບດຽວກັບປະເທດລາວ. ເຂັ່ນຂ້າກັນລາຍວັນ ຍ້ອນຢາເສບຕິດ ຍ້ອນອິດທິພົນມາຈາກຈີນ. ຈີນແຜ່ລະບາດຢາລົງມາ ມອມເມົາເຈົ້າ ໃຫ້ເຈົ້າແຕກແຍກ ໃຫ້ເຈົ້າຫຍຸ້ງຍາກ ໃຫ້ເຈົ້າວຸ່ນວາຍ ເສດຖະກິດຕົກຕ່ຳ ຄົນບໍ່ທຳງານ. ຢາບ້າໄປ ຕຳຫຼວດໄລ່ຍິງຢາບ້າທຸກມື້. ຊິກັບກາຍມາເປັນແບບເດີມແລ້ວ. ຮ້າຍກວ່າເກີດເສິກແຕ່ລະໝູ່ບ້ານ ເອົາປືນໄລ່ຍິງໝູ່ບ້ານ ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ຢູ່ອ້ອມຂ້າງ ຊິເຮັດຈັ່ງໃດລະ? ມັນເປັນໜ້າກົວນະພີ່ນ້ອງ ໜ້າກົວ. ຢາບ້າຢູ່ເມືອງລາວຍິ່ງລະບາດ. ສະບາຍດີ ໂທລະວັນ. ທຸກວັນນີ້ທັງເມົາຢາເມົາເຫຼົ້າ ທັງເມົາເຮ ຄ້າຢາເສບຕິດ ຜູ້ຍິງກໍເປັນເຄື່ອງມືຂອງຢາເສບຕິດ ປະສົມຄໍລາເຈນລົງໄປແລ້ວກິນ ຜູ້ຍິງກໍໄດ້ເມືອງລາວ ແລ້ວເຂົາຖືທຳມະດາ. ຜູ້ຍິງລາວໃນລາວນັ້ນຖືວ່າຄໍລາເຈນກັບຢາເສບຕິດເປັນເລື່ອງທຳມະດາ. ນີ້ແຫຼະ ໃຫ້ຄິດເອົາພີ່ນ້ອງ ມັນເດືອດຮ້ອນໄປທັງໝົດແລ້ວເດ. ມັນເກີດຂຶ້ນ ເກີດຄວາມເດືອດຮ້ອນ ມັນເກີດໄປທຸກຍ່ອມຍ່າ. ມັນເກີດໄປທຸກຍ່ອມຍ່າພີ່ນ້ອງ. ໃນປະເທດລາວ ປະເທດໄທນີ້ ສັດຕູນຳເບີໜຶ່ງບໍ່ແມ່ນສົງຄາມ. ສັດຕູນຳເບີໜຶ່ງແມ່ນຢາເສບຕິດ, ສິ່ງອະບາຍະມຸກມົວເມົາ ເປັນສັດຕູຂອງຊາດນຳເບີໜຶ່ງ. ຖ້າລູກຫຼານບໍ່ຈຳໃສ່ໃຈ, ຖ້າຄົນລາວບໍ່ຈຳໃສ່ໃຈ, ພີ່ນ້ອງຄົນໄທບໍ່ເຫັນຄວາມສຳຄັນອັນນີ້, ບໍ່ຈ້ຳຢຸດສອນລູກສອນຫຼານອັນນີ້, ຈະເກີດວິບັດ, ຈະເກີດວິກິດອັນໃຫຍ່ຫຼວງ. ຕອນນີ້ເຂົ້າໄປເຖິງຄອບຄົວເຮືອນແລ້ວ. ນັ່ງຢູ່ຂ້າງໜ້າບ້ານກໍຕ້ອງຕາຍຍ້ອນອາວຸດບາງຄັ້ງ. ຄົນກິນຢາບ້າ, ຄົນກາງ, ຄົນເມົາ, ຄົນໃຈໂຫດອຳມະຫິດ, ຂີ່ລົດກາງຖະໜົນກໍລົດໄລ່ຊົນໝູ່. ມັນປ່າເຖື່ອນ ບ້ານປ່າເມືອງເຖື່ອນໄດ້ຈັ່ງໃດ? ເບິ່ງເອົາ ເບິ່ງເອົາພີ່ນ້ອງ. ຂ້າພະເຈົ້າເບິ່ງແລ້ວ ມັນບໍ່ເຄີຍມີຈັ່ງຊີ້, ມັນກໍເກີດຂຶ້ນມາໄດ້. ຂີ່ລົດໄປ.